ກາບສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ. ກິນເຂົ້ານຳກັນ ກິນເຂົ້າແລງນຳກັນທຸກຄົນ. ມື້ນີ້ກໍມີຕຳໝາກຫຸ່ງທຸກຄົນເອີຍ ຕຳມົ້ວ ແລ້ວກໍຊົ່ວໄກ່ ຕຳໝາກຖົ່ວ. ມາທຸກຄົນ ກິນເຂົ້ານຳກັນ. ສະບາຍດີພີ່ນ້ອງເດີ ກິນເຂົ້ານຳກັນ ຊົ່ວໄກ່ ເລືອດກັບໝາກຫຸ່ງ. ນີ້ກິນເຂົ້າ ກິນລູກຫຼານນີ້ ຊົ່ວໄກ່ ຕຳໝາກຫຸ່ງ ຕຳໝາກຖົ່ວ ຄົບຊຸດທຸກຄົນ. ຕຳໝາກຫຸ່ງມີ ຕຳຖົ່ວມີ ສະບາຍດີພີ່ນ້ອງ ກິນກັບກະປູເນາະ. ເປີດຄລິບ ຖ່າຍຄລິບບາດນີ້ ຊອດບ້ານຈາກປ່າພີ່ນ້ອງ. ກັບບ້ານແລ້ວກະທັນຫັນພີ່ນ້ອງ. ສະຫຼຸບວ່າ ໂອເຄ ໄປທາງຍາຍເດີ ຍາຍເພິ່ນກິນເຜັດບໍ່ໄດ້. ມາພີ່ນ້ອງ ກິນເຂົ້ານຳກັນທຸກຄົນ. ມື້ນີ້ພາເຂົ້າ ຂອງກິນເຕັມພາເຂົ້າທຸກຄົນ ທັງເຜັດ ທັງເຄັມ ທັງສົ້ມ ກະປູຫວາ? ແມ່ນ. ທັງເຜັດ ທັງເຄັມ ທັງສົ້ມ ກໍມີເນາະ. ຫື? ນີ້ແຫຼະທຸກຄົນເອີຍ ອາຫານບ້ານເຮົາ ກໍມີຫັ້ນແຫຼະ. ມາກໍມາປັບ ເຂົາເຈົ້າກ່ຽວເຂົ້າທຸກຄົນ. ແຊບຢູ່ຄູ່ມື້ ແຊບຢູ່ຄູ່ມື້. ແມ່ຈົກເຂົ້ານະໃຫ້ຮ້ອຍນະ ເຂົ້າໜຽວນະ ເຮົາເຂົ້າບຸນເຂົ້າ. ໜຽວໝູກໍມີ. ແກງໜໍ່ໄມ້ນະ ຈັດເລີຍທຸກຄົນ ສອງສາມຮອບເນາະ. ບ່າວຂວັນກັບນ້ອງມວຍກໍກັບມາແຕ່ວັນທີ 7 ທີ 8 ພຸ້ນແຫຼະທຸກຄົນເອີຍ. ເຮົາບໍ່ແບ່ງມາໃຫ້ເດັກນ້ອຍແດ່. ຈັດ ອັນ ກັບມາກະ ພັກ ດຽວຊະກ່ອນ. ພາກັນມາປົວກັນເນາະທຸກຄົນ. ນ້ອງມວຍກະເປັນຫືດເປັນຫອບ ພາເພິ່ນໄປຫາໝໍກະ 3 ວັນແຫຼະທຸກຄົນ. ມາທີ່ນີ້ກະລູກຊາຍກະມາໄຂ້ຕໍ່. ມາທຸກຄົນ ມາກິນເຂົ້ານຳກັນບາດນີ້. ພໍດີມາເອົາຫຼານຊ່ອຍຍາຍເພິ່ນ ນ້ອງມວຍເພິ່ນວ່າຊິກັບໄປໃໝ່ ເພິ່ນວ່າກັບໄປສູ່ງານໃໝ່ທຸກຄົນ. ເອົາປາສ້າງໄປນຳເດີ. ຍັງບ້ານແລ້ວຈ້ະ. ນັ່ງກິນເຂົ້າຕົວນີ້ເດີ. ວ່າມັນເຄັມເນາະ ເອົາໄມ້ມາໃສ່ຍັງບໍ່ເຄັມ. ຊົ່ວໄກ່ບ້ານແຊບທຸກຄົນ. ຊ່ວງນີ້ກະແສໄປເກົາຫຼີມາແຮງທຸກຄົນເອີຍ. ບ່າວຂວັນຫາເບິ່ງຄລິບໃດຄລິບໃດກະສະອອນເຂົາເຈົ້າໄປເກົາຫຼີໄດ້ເງິນໄດ້ຄຳທຸກຄົນ. ແຕ່ກະຄືວ່າແຫຼະ ອາໄຫຼ່ຄົນເຮົາບໍ່ຄືກັນທຸກຄົນເອີຍ. ແຊບບໍ່? ບໍ່ແຊບຄືຕົວໃຫຍ່. ແຕ່ລາຄາກໍບໍ່ໄດ້ແພງເດ້ 35 ພັນເດີເຮີ້ຍ. ເທົ່າໃດເກາະ? 35 ຕົວໃຫຍ່ 29. ເປັນຍາວນີ້. ນ້ອງມວຍເພິ່ນວ່າຢາກກິນຊົ່ວໄກ່ ເພິ່ນວ່າ ກໍເລີຍຈັດໃຫ້ເພິ່ນຊະມື້ນີ້. ມາຊຸດນີ້ເນາະທຸກຄົນ ມາຊຸດນີ້ແປກ ແປກແຮງ ແຕ່ວ່າລູກຊາຍເພິ່ນເວົ້າເປັນ ທັງເວົ້າເປັນທັງຈັກຄວາມທຸກຄົນເອີຍ. ຖ້າແມ່ນມາອີກ 2 ປີແຮ່ງແປກຄັກແລ້ວ. ເວົ້າຫຍັງກໍເປັນເບິດ ແລ້ວກໍຊັກເຄື່ອງກໍເປັນ ໜຶ້ງດັງໄຟດັງຫຍັງເປັນເບິດ. ເພິ່ນໄປບອກແມ່ຊ່າງວ່າແມ່ໃຫຍ່ໃຊ້ມາເຫຼັກໄຟ. ແມ່ຊ່າງກໍເຊື່ອ. ມັນຄືໃນຮູບນີ້ ມີໃນຮູບນີ້ບໍ່ອອກເບາະ. ມື້ເຊົ້ານີ້ກໍເພິ່ນໄປໂຮງຮຽນທຸກຄົນ ເພິ່ນບໍ່ໄດ້ໄປຕອນເຊົ້າດອກ ໄປຕອນແລງເອົາ. ບໍ່ໄດ້ໄປຄືນະ ນາທີມັນຂອງເຮົາ. ຄັນມັນເສັ້ນແຊບ. ນ້ຳໝັກໃສ່ແບບນຸ່ມຫຼາຍໆ. ພວກໄກ່ຍັງຫົວເຂົາອ່ອນໆເວີຍ. ແຕ່ວ່າໄກ່ມັນກະເປັນຕາກິນຢູ່ໃດ໋ ນ້ຳມັນມັນຫຼາຍຢູ່. ມັນໂຕນ້ອຍເດ້. ຢ່າງໂຕນ້ອຍ ຢ່າງກະເປື່ອຍໄວ. ເປັນໄງລູກ? ເດີນະ. ເອົາມາຕຸກເບິ່ງ ໃນຕູ້ເຢັນ. ເອົາຕຸກໃນຕູ້ເຢັນນັ້ນກໍໄດ້ລະ. ເຫັນວ່າຈອກໃນຕູ້ເຢັນຫັ້ນນະ. ເອົາໂຕມີຈອກຫັ້ນເດີ. ເອີ ນັ້ນແຫຼະ. ເອີ ເອົາມາເບິດນັ້ນແຫຼະ. ມັນກິນຫຼາຍກໍແຊບເລີຍ. ໄປເຫັນເຈົ້າກ່ຽວເຂົ້າທຸກຄົນ ເປັນຕາສະອອນ. ອັນນີ້ຊິເປັນເຂົ້າເກົ່າເດີ ຄົນເຂົ້າແຕ່ປີກາຍ ເພາະວ່າປີນີ້ເຮົາບໍ່ໄດ້ອັນເນາະ ຍັງຂາວໆຢູ່ທຸກຄົນ ຍັງອ່ອນຢູ່. ເຂົ້າອີ່ຫຍັງກໍແບບເຂົ້າດຳບໍ່ ເຮົາເຮັດແລ້ວ ສາມ ປະສົມກັນສາມສາຍພັນ. ເອີ ສາມຢ່າງ ທຸກຄົນ ສີຈະໄປເລີຍ. ຕອນເຮົາເຮັດນີ້ກໍເຂົ້າຝົນຕົກຮຳທຸກຄົນເນາະ ແຕ່ຍັງບໍ່ດຳເສີຍ ເພາະວ່າເຮົາມາຕາກອີກເດ້. ເຂົ້າກໍສ້າງຝົນບໍ່ຕົກຮຳ ດຳດຳ ມັນເປັນຫຍັງ? ເປັນຫຍັງກິນເຂົ້າຕົວເອງ? ຫ້ອງເຂົ້າໜອງໜຶ່ງເນາະ ມັນຮອດຍາມ ເຂົ້າບໍ່ ຄັນດູແລມັນບໍ່ດີ. ຄິມນ້ອຍເອີຍ ອອກມາແມ່ລູກ. ໄດ້ ໂຕສາມໂຕດູແລດີສ່ຳໃດ. ຄິມນ້ອຍຂີ້ອ້ອນທຸກຄົນເອີຍ. ແມ່ເພິ່ນໄປໃນເມືອງພຸ້ນນະ ເພິ່ນໄດ້ຍິນສຽງລົດເວັບໄອນະ ເພິ່ນກະຫຼິ້ນໂຕອີກ ທຳທ່າຮ້າຍແມ່ຊ້າງມາເຮືອນເພິ່ນ ນັ່ງຖ້າແນວໃດກໍບໍ່ແມ່ນລົດແມ່ເພິ່ນ ຕະເຢະຕະເຢະໄປຫາແມ່ຊ້າງຄືເກົ່າ. ມັນເປັນສຽງ ບໍ່ດີ ມັນເລີຍລົດໄຖແລ້ວມັນຢາກຕົກນະ ຈະແກ້ວເລີຍ ມັນຫາຍເຮົາກໍມີແຕ່ວ່າຈະຮຸບນະ ແຕ່ວ່າຄືມັນຫຼັງມັນຕົກໃສ່ ເຮົາມັນເລີ່ມເຊົາ ອັນນັ້ນມັນຊິໄປຫາ ມີສຽງລົດເວັບໄອເຂົາແລ່ນກັບມັນອົກ ກົກເຊົາອີກ ກະຫາຍປວກ. ມາບ້ານເຮົາກໍງຽບທຸກຄົນເລີຍ ບໍ່ມີຮອດແນວຊິເຮັດຊິທຳ. ກ່ຽວກັບຮັບຈ້າງ. ເຮັດເງິນເທົ່າໃດ? ພາກັນຫາທາງໄປທຸກຄົນເອີຍ. ເຂົາເຈົ້າຈ້າງຄົນກ່ຽວເຂົ້າ ມື້ນີ້ກໍຝົນຕົກຮຳທຸກຄົນ ທັງຝົນທັງລົມ. ຊ່ວງນີ້ກໍຫົວລົມອອກແລ້ວເນາະ. ແມ່ນ. ຄິດວ່າມັນຝົນຊິບໍ່ຕົກເດ້ ຄິດວ່ານະ. ແນວວ່າລົມມື້ນັ້ນຈົນວ່າ ແບບວ່າຝົນ. ແຕ່ວ່າບ້ານເຮົາຊຸມື້ນີ້ເພິ່ນກໍໃຊ້ແຕ່ລົດກ່ຽວກັນຫຼາຍແລ້ວ ຊຸມື້ນີ້ເພິ່ນກໍບໍ່ຄ່ອຍຈ້າງຄົນ ນ້ອຍນັກ. ແຕ່ກ່ອນ ໃຜກໍມີແຕ່ດູດເອົາເນາະ. ແຕ່ກ່ອນນະຈ້າງຫຼາຍ ດຽວນີ້ເພິ່ນດູດ. ສອບ 35 ບໍ່ 30. ສອບ 40 ພັນ. ໂອ້ ແນ່ພຸ້ນ ອອກມາລູກ ອອກມາ ມາກິນລູກຊີ້ນນີ້ລູກຫຼ້າ. ໂອ້ ມາກິນລູກຊີ້ນນີ້ ໂອ້ຍ ມາ 4 ລ້ານ. ວ້າວ ວ້າວ ອາຍເຫັນກ້ອງ. ຢືນຈອບ. ເພິ່ນໄອ ສົ່ງຄລິບມາໃຫ້ແມ່ເບິ່ງແຕ່ລະເທື່ອນະ ກໍຍັງບໍ່ໄດ້. ກິນແມ່ນາງຢາກລູກຊີ້ນ ບໍ່ຢາກເລີຍ ນາງເນື້ອ ຈັນກິນຈານພຸ້ນ. ເອົາລະ ພໍ່ແມ່ພີ່ນ້ອງ ເຮົາກໍຊິໄດ້ລາພີ່ລານ້ອງໄປພຽງເທົ່ານີ້ ພົບກັນໂອກາດໜ້າ ພໍ່ແມ່ພີ່ນ້ອງເອີຍ ສະບາຍດີ.